ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ມື້ນີ້ຢູ່ກັບສອງໜຸ່ມເໜືອພາລຸຍ. ມື້ນີ້ໜຸ່ມເໜືອຊິມາພາພີ່ພານ້ອງມາກັບສາມໜຸ່ມສາມຫຳມື້ນີ້ເນາະ. ເປັນແນວໃດ ໄປເບິ່ງ ກຳລັງຕົ້ມແຈ່ວເພຍເນາະ ຕອນນີ້ເນາະ ໄປເບິ່ງນຳກັນເລີຍ. ໂອ້ ເຮັດຫຍັງນີ້ອ້າຍບ່າວ? ຕົ້ມເພຍ. ໂອ້ຍ ໃສ ເຮັດເມນູຫຍັງມື້ນີ້? ເວົ້າ ຈຸຈີນເນາະ. ຈຸຈີນເນາະ ກິນຈີນຕົວະມື້ນີ້. ພຸ້ນ ບັນຍາກາດພີ່ນ້ອງ ຢູ່ໄຮ່ຢູ່ນາຄືເກົ່າ. ເດ້ ອັນນີ້ຈະເປັນຈີນເນາະ ຫຼືວ່າຊີ້ນເນື້ອພີ່ນ້ອງ. ບັນຍາກາດ ທີ່ເລີຍ ກຸບໆ ເລີຍ. ຕັບ ເຈຍນ້ຳຈຽມເນາະ. ເປັນຈະໄດ ຂົມແບບລົດຊາດກວນຕີນພຸ້ນເນາະ. ຫວານນະ ຫວານຈ້ວຍໆ. ອີເຮ. ເຂົ້າມາ ເຂົ້າມາພີ່ນ້ອງ ນີ້ເນາະພີ່ນ້ອງ. ໂອ້ ພະເຈົ້າຈອດ ມັນຍອດມາກ. ມາເລີຍ ເຂົ້າມານັ່ງຕັ້ງอี้ລ້ວນ. ເຂົ້າອ້ວນເລີຍວະ ເຂົ້າເລີຍ ເຂົ້າເຈົ້າ. ເອົາ ມາເດີ ມາເດີພີ່ນ້ອງ. ບີບບອກເຖິງຫົວແຕກ ມາເດີ ມາເດີ. ຕັບວ່າຊັ້ນ. ເອົາ ເຮັດໂລດແລ້ວ ແຈ່ວເພຍຂົມໆ ເນາະ. ເລື່ອງ ແຕ່ເອົາຜັກສົມມາເລີຍເນາະ. ພີ່ນ້ອງ ແຊບໆ ນຳກັນພີ່ນ້ອງ. ມາເດີ ມາເດີພີ່ນ້ອງເດ້ ຈຸຕັບ ກັບສາມໜຸ່ມສາມຫຳ. ຕັບຫວານໆ ພີ່ນ້ອງ ແຊບໆ ໂລດມື້ນີ້. ມື້ນີ້ໄດ້ບັນຍາກາດພີ່ນ້ອງ ອາກາດໜາວ ໜາວຫຼາຍ ບໍ່ແດດເນາະພີ່ນ້ອງເນາະ. ເອີ 30 ກີບພີ່ນ້ອງ ຈີກເລີຍ. ຄັກໆ. ນີ້ນະ. ຕ້ອງໃຊ້ນີ້ຕົວະ. ເອັດຄືຄັກກວ່າ ຄືນວນ ນວນເພຍກັບທີນີ້ ຊ່ວຍເດີນວນເອົານີ້ ແຈເປຍນີ້. ເທີເລີຍຢ້ຽມກວ່າ ຢ້ຽມກວ່າ ນີ້ຢ້ຽມກວ່າ. ມັນແຂງຂົມເນາະ ເທື່ອນີ້ແມ່ນ. ມະເຂືອຂົມພີ່ນ້ອງ. ກິນບາດນີ້ ຈວດໆເລີຍ. ຕອນໃຫຍ່ໆ ພີ່ນ້ອງ. ໂອ້. ຜັກຫອມ ໃບຜັກທຽມພີ່ນ້ອງເດ້. ພັນເລີຍ. ແຈ່ວເພຍຂົມໆ. ເໝາະກັບບັນຍາກາດ. ບັນຍາກາດຄ່ອຍຄ່ຳຍາມແລງ. ນີ້ລະ. ໂຊຈຸ ໂຊຈຸຕັບແບບນີ້ ໂຊ ໂຊ ເອົາແລ້ວນະ. ຕັບສົດໆ ພີ່ນ້ອງ. ຫວານຈ້ວຍໆ ເລີຍແຫຼະ. ຕັບຫວານໆ ເລີຍ. ໜາດີເນາະນີ້ເນາະ ຂອງຕົວງົວເຫັນມັນບາງແລ້ວ. ຫວານ. ຫວານບໍ່? ຫວານ. ຕັບຫວານພີ່ນ້ອງ. ບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງ. ຕັບລວກກໍມີພີ່ນ້ອງ. ບີບປອກໃສ່ຫົວແຕກຊັ້ນຊະ. ຫາເບິ່ງ ຫາມັນຊິຖືກຈຸດໃດ ຈຸດທີ່ສຳຄັນຂອງມັນ. ສະຫຼັດກະສະຫຼັດກອບໆ ພີ່ນ້ອງ ຄັກສຸດ. ກາດຮຽກ ຄວາມຜູ້ໃຕ້ກາດຮຽກ. ເຮັດເອົາຫຼາຍຄັບ ເງິນເຕົ້າຫູ້. ໃສ່ຕັບຈັກຄຳກ່ອນພີ່ນ້ອງ. ຫວານຈ້ວຍໆ. ຊາວບ້ານເລີຍເນາະ. ຫວານ. ຫອມ. ພັນກັບຊີ້ນ. ມື້ນີ້ລືມເອົາວິສກີຂາວມາ ຂາຂາວຈັກໜ່ອຍ ລືມເອົາມາພີ່ນ້ອງ. ມາເດີ ມາເດີ ມາ ມາ ມາ. ເຂົາໂທມາບອກ. ໄປຊື້ຕອງ ຊື້ຕອງ ຕອງກິນ ກິນເລີຍ ນ້ຳມັນ. ໃສ່ຈະໄປບໍ່ ຄືເຮົາໄປເອົາ ພີ່ນ້ອງ. ວ່າງໆກໍລອງເຮັດກິນເບິ່ງພີ່ນ້ອງ ຄັກສຸດແນວນີ້. ຈັບ ແຊບອີ່ຫຼີ ບານໆ. ຂີ້ໝູ. ຄວາມໄຕ້ເອີ້ນ 30 ລືບນີ້. ຄວາມໄຕ້ຊຳເໜືອ ໄຕ້ຊຳເໜືອ 30 ລືບອັນນີ້. 3 ໂມງ 4 ໂມງຍັງ 4 ໂມງຍັງ. ສອງຊິ້ນເນາະ. ເອົາ ສຳລັບຄລິບນີ້ກໍມາຮອດນີ້ກໍສົມມາພາຄວນແລ້ວເນາະ ຂໍຝາກໄວ້ພຽງເທົ່ານີ້. ຫາກວ່າພໍ່ແມ່ພີ່ນ້ອງທ່ານໃດເຂົ້າມາເບິ່ງແລ້ວ ກໍຢ່າລືມກົດໄລ້ກົດແຊໃຫ້ ເພື່ອເປັນກຳລັງໃຈໃຫ້ສາມໜຸ່ມນຳເດີ ກົດ Subscribe ນຳແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປ. ຝາກກົດໄລ້ ກົດແຊ ກົດຕິດຕາມໃຫ້ສາມໜຸ່ມສາມຫຳເດ້. ເຂົ້າມາແລ້ວກໍຢ່າລືມ Subscribe ເດີພີ່ນ້ອງ. ວ້າວ ຖ່າຍໆ ຫູ. ເຊື່ອລົດຊາດສັດຕັບເນາະ.